ໃນຄລິບຕົ້ມຍຳປາຄັງເນາະ ມີນ້ອງຜູ້ໜຶ່ງເພິ່ນຂໍມາວ່າ ແມ່ ແມ່ສອນເຮັດຜັດກະເພົາແດ່ວ່າຊັ້ນ. ມື້ນີ້ກໍເລີຍວ່າຈະມາເຮັດຜັດກະເພົາກົບກິນເນາະ, ຄິດຢາກກິນກະເພົາກົບເນາະ. ຊ່ວງນີ້ເປັນຊ່ວງທີ່ກົບນາອອກຫຼາຍແຮງເນາະ. ສ່ວນໂຕເປັນຄົນມັກກິນກົບນາ ຫຼືວ່າກົບທຳມະຊາດນັ້ນເອງເນາະ, ມັກແຮງມັກຫຼາຍເນາະ. ແຕ່ວ່າກ່ອນຈະເຮັດເມນູ ຫຼືວ່າເຮັດຫຍັງກໍຕາມເນາະ, ຂ້ອຍຈະໃຊ້ວິທີທີ່ແບບວ່າເອົາມາເຜົາກ່ອນເນາະ, ເພາະວ່າຂ້ອຍຕ້ອງການໃຫ້ຄວາມຫອມ ຫຼືວ່າກິ່ນຄາວຂອງກົບນີ້ດັບໄປເນາະ. ເພາະວ່າມັນຢູ່ຕາມທຳມະຊາດ ຕາມຫ້ວຍນ້ຳລຳທານ ຫຼືວ່າຕາມປ່າຫຍ້າ ຫຼືວ່າຕາມທົ່ງໄຮ່ທົ່ງນາເນາະ, ກໍຈະມີກິ່ນສະເພາະຂອງເພິ່ນເນາະ. ກໍຈະເຜົາກ່ອນ ແລ້ວກໍມາລ້າງທຳຄວາມສະອາດເນາະ. ຂັ້ນຕອນການລ້າງນີ້ຄື ເວລາເຮົາລ້າງນີ້ ເຮົາຈະເຫັນວ່າ ຖ້າເຮົາເຜົາແລ້ວເນາະ ເຮົາຈະເຫັນວ່າເປັນໜັງບາງໆ ຫຼືວ່າເປັນເຈ້ຍຂາວໆນັ້ນນະ, ເຂົາເອີ້ນເຈ້ຍບໍ ຫຼືວ່າເອີ້ນໜັງກຳພ້ານັ້ນນະ, ກໍພະຍາຍາມລອກອອກໃຫ້ມັນເບິດເລີຍເນາະ, ເພາະວ່າເຮົາເຜົາແລ້ວເຮົາຈະເຫັນວ່າມັນລອກອອກມາເນາະ. ກໍລ້າງທຳຄວາມສະອາດຫຼາຍໆນ້ຳໂລດເນາະ, ເອົາເລືອດ ເອົາຄາບ ເອົາສິ່ງຕ່າງໆທີ່ວ່າຕິດຢູ່ໃນໂຕມັນອອກໃຫ້ມັນເບິດເລີຍເນາະ. ຫຼັງຈາກນັ້ນເຮົາກໍຊິມາຕັດເປັນຕອນແບບນີ້ເລີຍເນາະ, ຕອນນີ້ຕອນນ້ອຍຕອນໃຫຍ່ແລ້ວແຕ່ຜູ້ມັກເນາະ. ສ່ວນຂ້ອຍ ຂ້ອຍຕັດຕອນສ່ຳນີ້ເນາະ, ເວລາເອົາໄປຜັດກໍຈະງ່າຍແດ່ໜ້ອຍໜຶ່ງເນາະ. ແລ້ວກໍຊິມາຕຳເຄື່ອງເນາະ, ເຄື່ອງກໍງ່າຍໆເລີຍເນາະ, ກໍມີກະທຽມເນາະ ແລ້ວກໍໝາກພິກເນາະ, ໝາກພິກແດງ ແລ້ວກໍໃສ່ໝາກພິກປົ່ນລົງໜ້ອຍໜຶ່ງ ເພື່ອໃຫ້ສີສັນ ແລ້ວກໍນ້ຳຂອງກະເພົາເຮົາມັນເປັນສີແດງໆ ເປັນຕາແຊບເນາະ. ຫຼັງຈາກນັ້ນເຮົາກໍຕຳເນາະ, ຕຳພໍໃຫ້ມັນລະອຽດ ຫຼືວ່າຫຍາບພໍສ່ຳໜຶ່ງກໍພໍເນາະ, ບໍ່ຕ້ອງຕຳຈົນລະອຽດ ຫຼືວ່າແຫຼກຫຼາຍກໍໄດ້ເນາະ, ຫຼືວ່າເອົາຕາມໃຈຜູ້ມັກເນາະ. ຫຼັງຈາກນັ້ນກໍຊິມາຕຽມຜັດເນາະ, ກໍໃສ່ນ້ຳມັນລົງໄປໃນໝໍ້ເນາະ. ເຄື່ອງທີ່ຕຽມໃຫ້ມັນລຽບຮ້ອຍກໍຈະມີກົບກະເພົາເນາະ, ແລ້ວກໍເຄື່ອງແກງທີ່ວ່າເຮົາຕຳ ຫຼືວ່າເຄື່ອງຜັດທີ່ເຮົາຕຳໄວ້ນະເນາະ, ໃສ່ເຄື່ອງແກງລົງໄປເນາະ, ຜັດໄດ້ເລີຍເນາະ. ແຕ່ວ່າຂັ້ນຕອນນີ້ຄົນເຮັດອາຫານບໍ່ເກັ່ງ ຫຼືວ່າເຮັດອາຫານບໍ່ຖະໜັດນີ້ ໃຫ້ເປີດໄຟອ່ອນໆເນາະ, ເພາະວ່າມັນຈະເຮັດໃຫ້ກິ່ນນະມັນບໍ່ຊຸນແຮງ ຫຼືວ່າບໍ່ເຜັດ ບໍ່ແສບຈະມູກ ຫຼືແສບຕາເຮົານັ້ນເອງເນາະ. ຜັດໃຫ້ມັນເປັນນ້ຳສີເຫຼືອງທອງແບບນີ້ເນາະ. ຫຼັງຈາກນັ້ນເຮົາກໍໃສ່ກົບລົງໄປໄດ້ເລີຍ. ກົບນີ້ເຮົາຊິເອົາໄປຜັດໃຫ້ມັນຫັນ ຫຼືວ່າຂົ້ວໃຫ້ມັນຫັນກ່ອນຈັກໜ້ອຍໜຶ່ງເນາະ, ຫຼືວ່າໃຫ້ມັນສຸກປະມານສັກ 60% ເນາະ. ຫຼັງຈາກນັ້ນເຮົາຈັ່ງຊິໃສ່ນ້ຳສະຕັອກລົງໄປ. ຖ້າໃຜບໍ່ມີນ້ຳສະຕັອກກໍໃສ່ເປັນນ້ຳລ້າງຄົກກໍໄດ້ເນາະ. ແລ້ວກໍຜັດໆ ຄົນໆ ໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາກໍຊິປິດຝາໄວ້ເນາະ, ເພາະວ່າມັນເປັນກົບເນາະ ມັນສຸກຍາກເນາະ, ກໍປິດຝາໄວ້ກ່ອນເນາະ. ປິດຝາໄວ້ປະມານ 10 ນາທີເນາະ, ເຮົາກໍມາເປີດເບິ່ງ ນ້ຳມັນກໍພໍດີເລີ່ມບົກເນາະ, ເຮົາກໍຄົນໆ ໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາກໍຊິມາເລີ່ມປຸງເນາະ. ຂັ້ນຕອນການປຸງກໍງ່າຍໆເລີຍເນາະ, ໃສ່ແບບວ່າງ່າຍໆເນາະ, ກໍໃສ່ນ້ຳຕານເນາະ. ຫຼັງຈາກນັ້ນກໍໃສ່ເປັນແປ້ງນົວເນາະລົງໄປ, ແລ້ວກໍໃສ່ນ້ຳມັນຫອຍເນາະ, ຕາມດ້ວຍຊອດຝາຂຽວເນາະ. ຖ້າໃຜບໍ່ມີຊອດຝາຂຽວ ແມັກກີ້ກໍໄດ້ເນາະ, ບໍ່ມີບັນຫາເນາະ. ແລ້ວກໍໃສ່ນ້ຳປາລົງໄປເນາະ. ຫຼັງຈາກນັ້ນກໍຄົນເນາະ, ແຕ່ວ່າຂັ້ນຕອນນີ້ແນະນຳໃຫ້ເປີດໄຟແຮງເນາະ, ເພາະວ່າພວກຊອດ ຫຼືວ່າພວກເຄື່ອງປຸງມັນຈະໄດ້ມີກິ່ນຫອມຂຶ້ນມານັ້ນເອງເນາະ. ພະຍາຍາມຂູດໆຂອບກະທະ ເພາະວ່າກິ່ນຫອມມັນຈະຢູ່ຕົງຂອບກະທະນີ້ແຫຼະເນາະ. ຫຼັງຈາກນັ້ນເຮົາກໍໃສ່ເປັນກະເພົາລົງໄປໄດ້ເລີຍເນາະ. ກະເພົານີ້ຖ້າໃຜມີກະເພົາແດງກໍໃສ່ກະເພົາແດງກໍໄດ້ເນາະ, ຖ້າບໍ່ມີກະເພົາແດງກໍໃສ່ກະເພົາ